ໄປຮູດມາແຕ່ເທິງພູພຸ້ນແຫຼະ ທີ່ເຂົາເຈົ້າປູກເອງ ເອົາມາເກືອໄກ່. ອັນນັ້ນຕະວິງ ຕະວິງຜັດເຂົ້ານະ ຕະວິງຜັດເຂົ້າ ໄປດອງໄປຕຽງອະ. ປາຍເກືອມັນ ແລ້ວກໍຄວາຍສັດລ້ຽງ. ຄັກເນາະ ບັນຍາກາດບ້ານ. ກັບທັກທາຍສະບາຍດີ ບັນຍາກາດຍາມເຊົ້າໆເນາະ. ສຳລັບຄລິບວິດີໂອນີ້ ບ່າວຕຸກກັບອ້າຍສີຫອມເນາະ ຕັ້ງແຕ່ມື້ຄືນນີ້ ແຕ່ເຮົາສອງອ້າຍນ້ອງ ແຕ່ເຮົາພາກັນມານອນທີ່ບ້ານວັງພາງ ເມືອງບົວລະພາ ແຂວງຄຳມ່ວນ ເຊິ່ງເປັນຊົນເຜົ່າບຣູ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ນັບຖືຜີ ບໍ່ມີສາສະໜາ ທ່ານຜູ້ຊົມ. ມີທັງໝົດປະມານເຈັດກວ່າຫຼັງຄາເຮືອນທີ່ຕັດຂາດຈາກໂລກພາຍນອກ ກໍຄືຈະບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ທ່ານຜູ້ຊົມ. ວິຖີຊີວິດຂອງເຂົາເຈົ້າ ບັນຍາກາດຍາມເຊົ້າ ດຽວບ່າວຕຸກ ແລະ ອ້າຍສີຫອມນັ້ນ ຈະພາທ່ານຜູ້ຊົມໄປເກັບເອົາຮູບພາບບັນຍາກາດ ວິຖີຊີວິດຂອງຊາວບ້ານໃນຊົນນະບົດ ມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ນີ້ ອັນນີ້ຄືໝູ່ບ້ານນ້ອຍໆ ທ່ານຜູ້ຊົມ. ອັນນີ້ຄືເສັ້ນທາງທີ່ເຮົາເດີນທາງມານຳກັນເນາະ. ມາເຫັນແລ້ວເຮົາກະຮູ້ສຶກວ່າປະທັບໃຈ ບັນຍາກາດຍາມເຊົ້າ ມີງົວ ມີຄວາຍ ສັດລ້ຽງ. ອ້າວ ແລ້ວລະບໍ່ຕຳເຂົ້ານະ? ແລ້ວລະ. ໂອ້ ກຳລັງເກືອໄກ່ບໍ່? ຄັກອີ່ຫຼີພີ່ນ້ອງເອີຍ ວິຖີຊີວິດຕອນຍາມເຊົ້າ ຕຳເຂົ້າເກືອໄກ່ນີ້ວະ? ຄັກເນາະ ຜູ້ ໄກ່ກໍຫຼາຍໆ ພີ່ນ້ອງ. ເຮັດວຽກຈັ່ງຊີ້ທຸກມື້ບໍ່? ທຸກມື້ເລີຍ. ໂຫ ພີ່ນ້ອງ ອັນນີ້ຄືໄກ່ເນາະ. ບັນຍາກາດຍາມເຊົ້າໆ ຍັງບໍ່ທັນແຈ້ງປານໃດເນາະ. ເບິ່ງຊິເອົານັ້ນໄຟນັ້ນແຍງ. ອໍ ໄກ່ເພິ່ນນີ້ຫຼາຍໆເນາະ. ຄັກອີ່ຫຼີໄກ່ນີ້ ເຈມອະລິ ເຈມອະລວຍ. ໄກ່ນີ້ອະລວຍບໍ່? ລວຍ ລວຍ ລວຍໄກ່ເນາະ. ນີ້ ໂອ້ ຄັກເລີຍ ຄັກເລີຍ. ຫວ່ານໂລດ ຫວ່ານໂລດ. ຕຳເຂົ້າເກືອໄກ່. ອ້າວ ຄືດຽວຕຳເຂົ້າກິນນີ້ບໍ່ໄດ້ຕຳບໍ່? ບໍ່ໄດ້ຕຳເຂົ້າ. ມີແລ້ວ ມີແລ້ວ. ໂອ້ ມີແຕ່ຕຳເກືອໄກ່ຊື່. ແລ້ວລະບໍ່ຮູດເຂົ້ານະ? ຍັງ ຍັງບໍ່? ຊິໄປຮູດເຂົ້າອີກບໍ່ນີ້? ໄກບໍ່ໄຮ່? ໄກບໍ່ໄຮ່ເຈົ້າ? ຢູ່ພູ ເປັນພູ ອັນຂຶ້ນໄປຮູດເຂົ້າແລ້ວ ອອງເຂົ້າລົງມາ. ພີ່ນ້ອງ ບໍ່ທຳມະດາເດີ ເພິ່ນຊິໄດ້ກິນເຂົ້າກິນນ້ຳ. ເບິ່ງເປັດເບິ່ງໄກ່ເຂົາເຈົ້ານີ້. ໂອ້ ຄັກເນາະ ໄກ່ເຂົາເຈົ້າເນາະ. ມັນບໍ່ຕາຍເນາະ ອອກແມ່ແຜ່ລູກດີເນາະ. ເພາະວ່າໄກ່ຕາມທຳມະຊາດນີ້ຈະບໍ່ແມ່ນໄກ່ທີ່ວ່າໄດ້ກິນຫົວອາຫານແມ່ນຫຍັງຕ່າງ. ອັນນີ້ແມ່ນເຂົາເຈົ້າຈະເອົາເຂົ້າທີ່ເຂົາເຈົ້າກິນເອງ ຫຼືວ່າເຂົາເຈົ້າໄປຮູດມາແຕ່ເທິງພູພຸ້ນແຫຼະ ທີ່ເຂົາເຈົ້າປູກເອງ ເອົາມາເກືອໄກ່ ຫຼືວ່າເອົາມັນຕົ້ນເນາະ ແລ້ວກະຕຳມັນຕົ້ນເກືອເນາະ ອີກຢ່າງໜຶ່ງ ຫຼືວ່າອີກຢ່າງໜຶ່ງກໍເຂົາເຈົ້າຈະເອົາໄອ້ ອີຫຍັງເນາະ ເອົາໝາກຫຸ່ງເນາະ ເອົາໝາກຫຸ່ງປົນໃສ່ກັບຮຳ ແລ້ວກໍເກືອເນາະ. ອັນນີ້ກໍກຳລັງຊິໄປໄຮ່ຕໍ່ ແຕ່ຕອນເຊົ້ານີ້ ແມ່ນເຂົາເຈົ້າເກືອສັດລ້ຽງ ເກືອເປັດເກືອໄກ່ຊະກ່ອນ. ເຈົ້າຊິຈື່ບໍ່ ໄກ່ເຈົ້າຈັກໂຕມື້ນີ້? ຈື່ບໍ່? ຈື່ເລີຍ. ໂຕນ້ອຍນີ້ກໍຈື່. ພີ່ນ້ອງນີ້ ເຮົານີ້ຊິຈື່ບໍ່ນີ້? ເຮົາບໍ່ຈື່ແລ້ວເຮົານີ້ ຕະດັງນະ. ເຄີຍເກືອຕະຫຼອດ ຈື່. ໄກ່ແມ່ໂຕໜຶ່ງນີ້ ມັນເກີດນີ້ຈັກໂຕ? ມັນໄຂ່ນີ້ອອກນີ້ ແມ່ໜຶ່ງມີຈັກໂຕ? ລູກມັນ ຫຼາຍໂຕ 10 ໂຕກໍມີ. ປະມານ 10 ໂຕເນາະ. ພີ່ນ້ອງ ມີແຕ່ໄກ່ແມ່ພຸ້ນ ກິນນີ້ແຊບໆແທ້ເດ້ ໄກ່ນີ້ເດ້ເນາະ. ເນື້ອມັນນີ້ ເນື້ອມັນຫັນຄັກ ເພາະວ່າມັນໄກ່ທຳມະຊາດເດ້ ໄກ່ເຂົາເຈົ້າລ້ຽງເອງ. ບັນຍາກາດບ້ານເພິ່ນເມືອງເພິ່ນຄັກອີ່ຫຼີນະ ທັງໝູທັງເປັດທັງໄກ່ເດ້ເນາະ. ເຮົາຈອດລົດໄວ້ນັ້ນເນາະ ຂ້າງນັ້ນເປັນພູ. ອັນນີ້ຄືເຮືອນຂອງຊາວບ້ານນະ ນີ້ເປັນເຮືອນໄມ້. ບ້ານນີ້ເຮົາກໍເຄີຍມາແລ້ວປະມານສອງສາມເທື່ອ ທີ່ວ່າໄດ້ມາຖ່າຍຄລິບ ຕ່າງໆເນາະ ນີ້ ທາງດ້ານເທິງເບິ່ງ ເພິ່ນກຳລັງເຮັດອີ່ສັງ ກຳລັງຊິຕຳເຂົ້າບໍ່? ໂອ້ ກຳລັງຄັດເລືອກເຂົ້າເນາະ ບ້ານສວນ. ພີ່ນ້ອງນີ້ ອັນນີ້ເຂົ້າໄປຮູດມາແລ້ວເນາະນີ້ເນາະ. ໂອ້ ຮູດມາ ມັນຍັງປຸງໃໝ່ ຍັງເປັນໝາກກັນນະ. ເຂົ້າແລ້ວມັນ ເຮົາຮູດແລ້ວມັນ ໄອ້ຮວງມັນຫຼຸດມານຳເລີຍເນາະ. ກ້າງມັນເນາະ ກ້າງກິ່ງມັນຫຼຸດມານຳພີ່ນ້ອງ ແລ້ວເຂົາເຈົ້າຕ້ອງມາຄັດເລືອກ. ອັນນີ້ໂດຍມະເລນ ນະ ໂດຍກຣອກ ໂດຍກຣອກ. ໂອ້ ໂດຍກຣອກ ອັນນີ້ເນາະ ຈະແປວ່າອີ່ຫຍັງ ໂດຍກຣອກ? ໂດຍມະເລນກໍແມ່ນນະ ໂດຍກຣອກກໍແມ່ນ. ໂດຍມະເລນກໍແມ່ນ. ໂດຍກຣອກກໍແມ່ນ. ມື້ນີ້ໄປບໍ່ ຮູດເຂົ້ານີ້? ໄປ. ໄປສວຍເນາະ. ຍ່າງໄປໄກບໍ່? ຮອດບໍ່ຊົ່ວໂມງ? ບໍ່ຮອດ 30 ນາທີເນາະ. ວັນນຳນະ. ດິນພຽງບໍ່? ພຽງ. ອັນນີ້ເຂົ້າປີນີ້ ອັນນີ້ບໍ່? ສາມຊອບ ສີ່ຊອບ ສາມຊອບນີ້ແຫຼະ. ຕາຍພາກໝົດ ມັນຕາຍພາກ. ໂອ້ ພາກກິນໝົດພີ່ນ້ອງ. ນີ້ ອີ່ຕົນເຂົາເຈົ້າຢູ່ໄດ໋ເນາະ ຢູ່ໃນຊົນນະບົດກໍໄດ້ ເຮັດນາພັດບໍ່ເປັນເນາະ ຕ້ອງໄດ້ເຮັດອັນນັ້ນ. ບໍ່ໄດ້ນາລະ ບໍ່ໄດ້ເງິນນາລະ. ບໍ່ມີນາ. ບໍ່ມີນາ. ເບິ່ງລະ ເຂົ້າກຸ້ມກິນນະປີນີ້. ມັນບໍ່ກຸ້ມເອີຍ ແນວນີ້. ຂະໜາດຕຳນັ້ນນີ້ເນາະ ຄັນໃນສີເອົາແຮງເຕັກເນາະ ຕຳແລ້ວທ່າເຈົ້າ. ຕຳ. ຕຳກິນ. ພໍ່ໄປໃສພໍ່? ພໍ່ໄປສວນ. ໂອ້ ໄປແຕ່ເຊົ້າເນາະ. ພໍ່ເຖົ້າແລ້ວເນາະ ໄປແຕ່ເລິກແຕ່ເຊົ້າພຸ້ນ. ໂອ້ ພີ່ນ້ອງ ໄດ້ເຂົ້າມາສີ່ກະສອບ ຮູດແລ້ວ. ຮະ ຫີນລະ ເຂົ້ານີ້ ຊະເອີຍຊະງັນເນາະ. ຊະເອີຍຊະງັນຢູ່. ໂອ້ ງົວຄວາຍຫຼາຍເດ້. ເອາະໂດຍຊະງັນເຄື່ອງໃນນະ. ຫີນກິນຫຼາຍ. ຖ້າເຈົ້າລຶງແລ້ວ ຖ້າເຈົ້າເນາະ ບໍ່ເປັນຫຍັງ ຖ້າຂ້ອຍລົດມາໃໝ່ແລ້ວມັນເຮັດຕະຫຼອດເລີຍນີ້ ປາບປາບປາບຕະຫຼອດ. ອັນຕະປະຈ້າເນຍເຮົາ ຈ້າແທ້ ໂອ້ຍ ຈ້າແທ້ບໍ່? ຄິດວ່າມັນບໍ່ກິນ ກິນຄືກັນເນາະ ຖ້າເຈົ້າກໍເນາະ. ໂອ້ ໄດ້ລູກໜຶ່ງແລ້ວ. ຜູ້ຍິງເຫາະ ຜູ້ຊາຍ? ແຊມ ບໍ່ແຫຼະ ກ່ອນນະ ກ່ອນເນາະ. ຫ້ອງໂດຍໃຫ້ໄຫນ ກຳມະ ໂດຍມາເລ່ນບໍ່? ກົມເອີຍ ອາຕະບຸດເນຍ ແຕ່ຊ່ວງອາຕະບຸດເທາະ 10 ກະສອບ ຈຳບໍ່ໄດ້ນະ. ບໍ່ໄດ້ຊ້ຳ 10 ກະສອບ. ໂອ້ ອັນນີ້ຖິ້ມ ຊະເອີຍຫວດເນາະ. ອັນນີ້ ຫວດລະຄື ໃຫ້ໄກ່ ມັນລີບ ໄກ່ຄືໝູ ມັນລີບເດ້. ລີບເລືອກໄກ່ ທຸກຄົນລີບໄກ່ ມັນລີບຫຼາຍແລ້ວ. ພູດຟາດລົງນີ້ເລີຍເນາະ ສະບາຍເນາະ. ວ້າ ຊຸ່ງລົງກະລ້າງໂລດ. ຄັກເອີຍ ນີ້ ຂະຫຍາຍນີ້ນະ. ວິຖີຊີວິດເຂົາເຈົ້າຄັກນະ ໄຟນັ້ນກໍໄຟໃສໂຊລາເຊວເດ້ ໄຟນີ້ກໍໄດ້. ໄຟແສງຕາເວັນເນາະ. ອັນນີ້ນີ້ແມ່ນເຂົ້າຈຳນວນໜຶ່ງກະສອບເນາະ ທີ່ເຂົາເຈົ້າມາໃສ່. ອັນນີ້ເຂົາເຈົ້າບໍ່ໄດ້ເອີ້ນໄດ້ກະດົງນີ້ ອັນຫຍັງ ອັນຫຍັງອັນນີ້? ທົ່ງ ດົງ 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 ດົງ. ອັນໃດເດ້? ຕະວິງ ຕະວິງ. ນີ້ ຕົວນ້ອຍລະຕະວິງ ຕົວໃຫຍ່ລະດົງ. ອັນນັ້ນກໍເອີ້ນກະດົງຟັດ. ນັ້ນແຫຼະ ອັນນີ້ກະດົງຕາກເຂົ້າ. ດົງ ດົງ. ອັນນັ້ນຕະວິງ. ຕະວິງຟັດເຂົ້ານະ ຕະວິງຟັດເຂົ້າ ໄປດົງໄປຕຽງອະ. ຕາກເຂົ້າ ເຮົາເອີ້ນກະດົງຟັດອັນນັ້ນ. ແມ່ນ ໃຫ້ຕະວິງອຸ້ມເດ້. ຕະວິງອຸ້ມ ໃຫ້ທົ່ງ ດົງ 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 ດົງເດ້. ຕະວິງອຸ້ມ ຕະວິງອຸ້ມ ແປວ່າກະດົງຟັດເຂົ້າບ້ານເຮົາ. ໂອ້ ຜູ້ມັນຕົ້ນ ຜູ້ມັນຕົ້ນນ້ຳເກືອໝູເນາະ. ໂອ້ ບໍ່ໄດ້ຂາຍເນາະທາງນີ້ເນາະ ມີແຕ່ ຂາຍບໍ່ມີ ບໍ່ໄດ້ປູກມັນຕົ້ນຂາຍ. ຄັນຂາຍກໍໄດ້ເນາະ ຄັນແນວ ແຕ່ວ່າຕ້ອງເອົາອອກໄປຂາຍຢູ່ພຸ້ນ. ມີແຕ່ເກືອໝູ. ໂອ້ຍ ມີເຮົາເວົ້າເລີຍ ຄັນປູກຂາຍກໍມີຜູ້ເຮົາມາຊື້. ງົວເຈົ້າໝົດແລ້ວນີ້ເນາະ ແມ່ນ ງົວເຂົາ. ຕະແກງ ບໍ່ມີ. ເດາະໄດ້ເຖິງ ອັນເດາະບໍ່? ເດາະ. ເດາະເນາະ ບໍ່ແມ່ນຕະແກງເນາະ ຕະແກງມັງກອງເນາະ. ມັງກອງແລະຕະແກງ ອັນນີ້ອັນເດາະ ເດາະ ເດາະ ເດາະ. ໜຶ້ງເຂົ້າສຸກແລ້ວບໍ່? ສຸກແລ້ວ. ເຊົ້າເນາະ. ມື້ນີ້ມີໄດ້ໄປຮູດອີກບໍ່ມື້ນີ້? ໄປຮູດ ໄປ ໄປບໍ່? ແລ້ວນີ້ກໍໄປເນາະ. ດຽວນີ້ໄປຮູດເຂົ້າອີກແລ້ວພີ່ນ້ອງເອີຍ. ໄປຮູດແລ້ວກໍອອກ ງວງເຂົ້ານີ້ຮູດ. ມັນຕ້ອງເປັນອັນນີ້ເນາະ ເຂົ້ານີ້ເນາະ. ພີ່ນ້ອງ ເຂົ້າມາເລ່ນ ກິ່ງກ້າງມັນກໍ ໄປນຳເລີຍ ສະແດງວ່າເຂົ້ານີ້ ເຂົ້າ ປຸງໃໝ່ເນາະ. ເຂົ້າຫຍັງວະ ເຂົ້າເພ້ຍ ມັນ ຊິວ່າມັນເປັນຫຍັງວະ ມັນບໍ່ງາມນະ. ມັນມີງາມ ມັນລີບຫຼາຍ ມັນກໍເລີຍອອກນຳ. ເຂົ້າມັນລີບ ດິນມັນງາມໂພດນະ ດິນນີ້ນະ. ມັນອອກໂຮງຊ່ວງລະດູຝົນ ຊ່ວງຝົນຕົກໜັກ ກໍເລີຍລີບຫຼາຍ. ອ້າວ ຂອບໃຈຫຼາຍໆ. ຂອບໃຈເດີ. ອັນນີ້ກໍແມ່ນໝົດບໍ່ນີ້? ໂອ້ ນີ້ພີ່ນ້ອງ ຂໍອະນຸຍາດເບິ່ງແດ່ເດີ. ນີ້ ໂອ້ ບໍ່ເຫັນຮຸ່ງປານໃດທາງໃນນີ້ ມືດຕຶບຢູ່ ບໍ່ເຫັນຮຸ່ງເນາະ. ໄປ ນີ້ພີ່ນ້ອງ ລົງມາບັນຍາກາດທາງດ້ານລຸ່ມ ໂອ້ຍ ສັດລ້ຽງຂອງເຈົ້ານີ້ ໂດຍສະເພາະແມ່ນໝູພີ່ນ້ອງ ຄັກອີ່ຫຼີ. ໝູ ທັງໝູ ເຫັດ ເປັດ ໄກ່ ນັບຕັ້ງແຕ່ສັດນ້ອຍຈົນຮອດສັດໃຫຍ່. ຜູ້ ເຂົາເຈົ້າຟັດເຂົ້າລົງມາແລ້ວກໍເອົາມາໃຫ້ໄກ່ນີ້ກິນເນາະ ຢູ່ຕາມເດີ່ນບ້ານ. ໂອ້ ແນມໄປທາງພຸ້ນກໍຈະເຫັນບັນຍາກາດສາຍພູທີ່ສວຍງາມ. ໂອ້ ທາງນີ້ແມ່ນຄອກໝູ ທາງນີ້ເປັນຄອກໝູເດ້. ໂອ້ ມັນຕອດມັນກິນກັນພີ່ນ້ອງ. ໝູເຂົາເຈົ້ານີ້ຫຼາຍໆເນາະ. ໝູນ້ອຍໝູໃຫຍ່ ພໍດີຄັກເລີຍ ໝູນີ້ກໍໄດ້ ໂຕງາມໆເລີຍເນາະ ທີ່ເຂົາເຈົ້າລ້ຽງນີ້ນະ. ເຂົາເຈົ້າກໍຈະເອົາເຂົ້ານີ້ແຫຼະ ເອົາເຂົ້າປຽງເຂົ້າປາຍ ເກືອມັນ ແລ້ວກໍເອົາມັນຕົ້ນນຳເນາະ ມັນຈັ່ງພໍພຽງມັນເດ້ ມັນຈັ່ງພໍກິນ. ແຕ່ໝູເຂົາເຈົ້ານີ້ງາມເດ້ພີ່ນ້ອງ ແຕ່ໂຕນ້ອຍ ຊີ້ນແໜ້ນເນາະ ເນື້ອແໜ້ນ. ໝູໂຕໜຶ່ງນີ້ ສ່ຳນີ້ລາຄາແມ່ນເປັນລ້ານບໍ່ພີ່ນ້ອງ 4-5 ແສນນີ້ບໍ່ໄດ້ແລ້ວເນາະ. ໂຕປະມານ 1,500 ຫຼືວ່າ 2,000 ບາດ ແຕ່ຖ້າໂຕໃຫຍ່ແທ້ໆນີ້ກໍ ໂອ້ 2-3 ລ້ານພຸ້ນເດ້ພີ່ນ້ອງ ສ່ຳງົວນ້ອຍ ເອົາຊື່ໆ ນີ້ ອັນນີ້ຄືບັນຍາກາດພີ່ນ້ອງ ບັນຍາກາດຍາມເຊົ້າໆເນາະ. ເຮົາເຫັນແລ້ວມັນບໍ່ເປັນຕາກາຍ ມັນຄັກ ບັນຍາກາດບ້ານເພິ່ນເມືອງເພິ່ນນີ້ເນາະ ກໍເລີຍແວະເອົາມາເກັບເອົາມາຝາກພໍ່ແມ່ປະຊາຊົນ ຫຼືວ່າ FC ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມນີ້ເນາະ. ບັນຍາກາດ ໂອ້ ໝາກຳລັງງ່ອຍຢູ່ໃນຄັນໄດເນາະ ແລ້ວກໍປະກອບກັບສັດລ້ຽງ ບັນຍາກາດດີໆເນາະ ວິຖີຊີວິດບ້ານເພິ່ນ ງຽບສະຫງົບ ຢູ່ທ່າມກາງທຳມະຊາດ ບໍ່ມີສຽງຕູ້ ບໍ່ມີສຽງເພງ ເປັນບັນຍາກາດເກົ່າແກ່ດັ້ງເດີມບູຮານ. ທາງເທິງກໍກຳລັງຄັດເລືອກພັນເຂົ້າ ຫຼືວ່າຄັດເລືອກເຂົ້າ. ບໍ່ແມ່ນວ່າເຮົາຈະຮູດມາແລ້ວມັນຈະອັນນັ້ນໄດ້ ບໍ່ໄດ້ເນາະ ມັນຈະຕ້ອງໄດ້ອັນ ຖືກຄັດເລືອກເນາະ ເອົາກິ່ງເອົາກ້າງເອົາເຂົ້າລີບອອກກ່ອນ ແລ້ວເຮົາຈັ່ງຄ່ອຍເອົາໄປສີໄປຕຳເນາະ. ນີ້ອັນທາງນັ້ນກຳລັງຊິໄປຕັກນ້ຳ. ອັນນີ້ຄືສັດລ້ຽງ ເບິ່ງສັດລ້ຽງຂອງເພິ່ນນີ້ກໍມີແຕ່ໂຕງາມໆ ຕຸ້ຍພີດີງາມວ່າຊັ້ນຊະ. ນີ້ມັນກໍຢູ່ກັບຄົນນີ້ແຫຼະເນາະ ຄົນນີ້ເຄີຍລ້ຽງມັນຈັ່ງໃດມັນກໍຈະຢູ່ນຳນີ້. ສະອອນສັດລ້ຽງເພິ່ນເນາະ ຫຼາຍໆ ພີ່ນ້ອງ ງົວຄວາຍສັດລ້ຽງ ຄັກເນາະ ບັນຍາກາດບ້ານເພິ່ນ. ຕາເວັນສ່ອງແສງຂຶ້ນມາແລ້ວ ຕາເວັນກຳລັງຂຶ້ນ ສະແດງວ່າອາກາດມື້ນີ້ທ້ອງຟ້າແຈ່ມໃສເນາະ. ຖ້າໃຜມັກຄວາມສະຫງົບ ມັກທຳມະຊາດເນາະ ກໍສາມາດມາທ່ຽວມາຊົມ ຫຼືວ່າມາສຳຜັດບັນຍາກາດຄືຈັ່ງຊີ້ໄດ້ ເພາະວ່າໝູ່ບ້ານນີ້ເປັນໝູ່ບ້ານທີ່ຕັ້ງຢູ່ກາງຫຸບເຂົາ ທາງດ້ານຫຼັງນີ້ຈະເປັນຫຸບເຂົາເນາະ ບໍ່ມີມົນລະພິດ ບໍ່ມີສານພິດ ບໍ່ມີສຽງລົດສຽງລາ ຫຼືວ່າມົນລະພິດທາງຄວັນທາງຫຍັງຕ່າງໆ ຫຼືວ່າທາງລົດຈັກ ທາງຍົນ ແມ່ນຫຍັງຕ່າງໆເນາະຜູ້ຊົມ. ເຮົາມາເສບ ດູດດື່ມຄວາມເປັນທຳມະຊາດຂອງໝູ່ບ້ານໃນຊົນນະບົດນີ້. ມີເຮືອນ ເຮືອນຂອງເພິ່ນນີ້ກໍຈະມຸງໃບຕອງຄໍເນາະ ໃບຕອງຄໍ ຫຼືວ່າວັດຖຸດິບທີ່ຫາຈາກທຳມະຊາດ. ເຮືອນຫຼັງນີ້ນີ້ນັບຕັ້ງແຕ່ບ່າວຕຸກຂຶ້ນມາທຳອິດ ທີ່ເຂົາເຈົ້າປຸກ ບ່າວຕຸກຍັງມາເຫັນຢູ່ ເຂົາເຈົ້າກຳລັງຂຸດ ຫຼືວ່າກຳລັງຕັ້ງເສົາຫຍັງຕ່າງໆ ຈົນມາເຖິງປັດຈຸບັນນີ້ 4-5 ປີຜ່ານໄປ ກໍຍັງຄົງຄວາມເປັນທຳມະຊາດ ຫຼືວ່າບ້ານເຮືອນແບບບູຮານດັ້ງເດີມຄືເກົ່າເນາະ. ອັນນີ້ຄືສັດລ້ຽງ ມັນຈະຍ້ອນຍຸກກັບໄປປະມານ 50-60 ປີຄືນຫຼັງເນາະ. ເຮົາຈະເຫັນບັນຍາກາດ ດູດດື່ມບັນຍາກາດທຳມະຊາດຄືຈັ່ງຊີ້ນີ້ ມີງົວ ມີຄວາຍ ມີສັດລ້ຽງ ທີ່ເພິ່ນປ່ອຍປະ ໄປຕາມເດີ່ນບ້ານ ທຸນບ້ານ ຫຼືວ່າຕາມຮົ່ມໄມ້ຮົ່ມຕອກ ແລ້ວມັນກໍຈະຢູ່ຕາມນີ້ແຫຼະ. ນີ້ບາງໂຕກໍເພິ່ນກໍຜູກເນາະ ອັນນີ້ແມ່ນສັດລ້ຽງຂອງເພິ່ນ. ແລ້ວໃນບັນດາສັດລ້ຽງນີ້ ເວລາຄົນເຮົາ ຄືຈັ່ງເຮົາຄົນນອກນີ້ເນາະ ເຂົ້າມາເນາະ ມັນຈະ ສັດລ້ຽງນີ້ຈະມີຮີນ ມີໂຕຮີນໂຕຫຍັງຕ່າງໆ ມັນຈະໄຕ່ຈະຕອມເອົາເຮົານີ້ແຫຼະ. ມັນຈະດູດກິນເລືອດຂອງເຮົາ ເພາະວ່າມັນ ຄັນຊິວ່າແລ້ວກະ ເຮົາເປັນຄົນຕ່າງພື້ນທີ່ເຂົ້າມາເນາະ ມັນກໍຈະກິນວ່າຊັ້ນຊະເນາະ. ມັນຈະກິນ ມັນຈະດູດກິນເລືອດກິນຫຍັງເຮົາ. ບ່າວຕຸກກໍຍັງຄັນຍັງຍອກຍັງແຍກຢູ່ເນາະ ມັນຕອມງ່າຍໆຊະນີ້ ແຕ່ຂະໜາດມັນກໍຕ້ອງໄດ້ແກວ່ງຫາງແກວ່ງຫົວໄກວໄປມາ ເພາະວ່າຮີນນີ້ມັນຕອມມັນກິນຕະຫຼອດເດ້. ອັນນີ້ກໍຄືບັນຍາກາດສົດໆເນາະ ທີ່ເອົາມາຝາກມາຕ້ອນ. ອັນນັ້ນເຮືອນຫຼັງໜຶ່ງພີ່ນ້ອງ ອັນນີ້ເຮືອນຫຼັງທີສອງ ເຮືອນຫຼັງທີສອງກໍຊິປະມານນີ້ເນາະ. ເຮືອນຫຼັງທີສອງ ໃນເມື່ອກ່ອນນີ້ຈະມີເຮືອນ ຈະມີຜູ້ສາວເດ້ ຢູ່ບ້ານສາມສີ່ຄົນ ສາວງາມບ້ານປ່າ ແຕ່ວ່າປັດຈຸບັນນີ້ແມ່ນເຂົາເຈົ້າໄປອັນນັ້ນໝົດລະ ໄປທຳງານໝົດລະ. ມີສອງຫຼັງ ສາມຫຼັງນັ້ນເນາະ ສີ່ ຫ້າ ຫ້າຫຼັງ ຫົກຫຼັງ ເຈັດຫຼັງພີ່ນ້ອງ. ທັງໝົດເຮືອນຢູ່ໃນນີ້ມີເຈັດຫຼັງ ຖ້າລວມເຖິງຂອງແພດນີ້ຈະເປັນແປດຫຼັງເນາະ ໃນປັດຈຸບັນນີ້. ຮະ ແລ້ວລະບໍ່? ໂອ້ ບ້ານຊວນ ສະບາຍດີ. ໂອ້ ເມື່ອຄືນນີ້ມາຄ່ຳໂພດ ເລີຍບໍ່ໄດ້ແວະຖ່າຍ ບໍ່ໄດ້ແວະຫຼິ້ນ. ແລ້ວລະບໍ່ ຮູດເຂົ້າ? ແລ້ວ ແລ້ວລະ. ໂອ້ ໄດ້ຈັກສອບປີນີ້? 20 30 ເນາະ ໄດ້ 20 30 ກະສອບພີ່ນ້ອງ ເຮັດໄຮ່ເພິ່ນ. ລູກສາວບໍ່ໄດ້ມາບໍ່? ລູກສາວໄປຊິເລີ ລູກສາວຮະ? ໄປແລ້ວ ໄປແລ້ວ ເອົາຜົວໝົດແລ້ວ ຜົວໝົດແລ້ວ. ອໍ ໂອ້ ດາລີກໍເອົາຜົວແລ້ວ ດາລີກໍເອົາເມືອງຍົມມະລາດພຸ້ນ. ໂອ້ ດາລີນະເອົາຜົວຢູ່ເມືອງຍົມມະລາດພຸ້ນ. ແຕ່ງງານແລ້ວບໍ່? ແຕ່ງແລ້ວ. ໂອ້ຍ ເສຍດາຍບໍ່ຈັກເນາະ ມາແຕ່ງຢູ່ພີ້ເລີຍເນາະ. ເຂົາມາແຕ່ງພີ້ບໍ່? ເດືອນ 6 ນີ້. ແຕ່ງແລ້ວ ຫາກະແຕ່ງເດືອນ 6 ຫວ່າງໜຶ່ງນີ້. ໂອ້ຍ ເສຍດາຍບໍ່ຮູ້ ຄັນຮູ້ມາຖ່າຍຄລິບເອີຍ. ນ້ອງດາລີແຕ່ງງານຮຽບຮ້ອຍ ເອົາຜົວຢູ່ຍົມມະລາດແລ້ວພີ່ນ້ອງ. ນອນສຸກສາລາ ນອນສຸກສາລາ. ຊິໄປໃສຕໍ່ມື້ນີ້? ຮູດເຂົ້າແລ້ວລະ. ແລ້ວແລ້ວ. ເອົາ ຂອບໃຈ ຂອບໃຈ ຍັງຊິໄປຫ້ວຍແຮດຢູ່. ນະ ນີ້ແຫຼະເຮືອນສາວດາລີເພິ່ນເນາະ ເພິ່ນເອົາຜົວແລ້ວ ເມືອເຮືອນຜົວແລ້ວ ຍັງແຕ່ພໍ່ແຕ່ແມ່ ຍັງແຕ່ລູກຊາຍບັດນີ້. ເອົາ ລູກຊາຍໃຫຍ່ພຸ້ນແຫຼະ ຈະໄດ້ແຕ່ງໃຜມາເຮືອນ. ລູກຊາຍເອີ ຢູ່ບໍ່ແຮງແລ້ວ ຍັງນ້ອຍຢູ່ລູກຊາຍ. ຊາຍກໍໄປແລ້ວ ໄປບໍ່ເກືອ. ໂອ້ ພີ່ນ້ອງ ບັນຍາກາດຄັກ ວິຖີຊີວິດຂອງເຂົາເຈົ້າເນາະ ບ້ານກາງຫຸບເຂົາພຸ້ນ. ທາງນີ້ແມ່ນ ໂອ້ ເຂົາເຈົ້າຄົກລົງມາລຸ່ມເດ້ພີ່ນ້ອງເອີຍ. ນີ້ ນີ້ ຍັງຕຳເຂົ້າໃສ່ຄົກໄມ້ຢູ່ເນາະ ແຕ່ເຂົາເຈົ້າກໍເລີ່ມຫັນປ່ຽນ ຫຼືວ່າພັດທະນາໄປຫຼາຍເຕີບແລ້ວເນາະ. ພວກເຂົາເຈົ້າເອົາລົງມາທາງດ້ານລຸ່ມ ເພາະວ່າເລົ້າເຂົ້າຢູ່ນີ້ ແຕ່ກ່ອນໜ້າຈະເປັນເຮືອນນອນເນາະ ເຮືອນນອນຂອງເຂົາເຈົ້າ. ຫຼັງຈາກນັ້ນເຂົາເຈົ້າຈະປຸກເຮືອນຫຼັງໃໝ່ງາມໆເນາະ ເຮືອນໄມ້ເຮືອນແປ້ນທີ່ຖາວອນ ຫຼືວ່າເຄິ່ງຖາວອນເດ້. ແຕ່ເຂົາເຈົ້າຍັງນຳປະຍຸກໃຊ້ແບບເກົ່າດັ້ງເດີມ ກໍຄືໃບຕອງຄໍ ເພາະວ່າເຂດນີ້ນີ້ມີໃບຕອງຄໍຫຼາຍ ເພາະວ່າເປັນປ່າຕຶບດົງໜາຢູ່ທາງດ້ານເທິງພຸ້ນເນາະ. ເຂົາເຈົ້າກໍຈະນຳໃຊ້ໂຕນີ້ໃຫ້ມັນເກີດປະໂຫຍດ ເພາະວ່າມັນເຢັນໂຕນີ້ນະ ແຕ່ວ່າເຮົາຕ້ອງລະມັດລະວັງ ຢ້ານມັນເກີດອັກຄີໄພຫຍັງຕ່າງໆ. ນີ້ສັດລ້ຽງເຂົາເຈົ້າກໍຫຼາຍໆ ພີ່ນ້ອງເນາະ ທັງເປັດທັງໄກ່ ແລະສຳຄັນກໍຄືຍາມມີພະຍາດເຂົ້າມາເນາະ ຢ້ານແຕ່ມັນຕາຍ ຄືໝູເຫັດເປັດໄກ່ນີ້ ທາງດ້ານລຸ່ມນີ້ເນາະ. ໂຕນີ້ແມ່ນໄດ້ໂຮງສີເຂົ້າແລ້ວພີ່ນ້ອງ ແຕ່ວ່າໂຮງສີເຂົ້ານີ້ຈະເປັນລຸ້ນໃນອັນນັ້ນເນາະ ລຸ້ນຈັກພີ່ນ້ອງເນາະ. ໂອ້ ເປັນລຸ້ນຈັກ ຈັກ ມັນຢາກຄືຈັກເຮືອເນາະ ໂຕນີ້ເນາະ. ມີລຸ້ນນີ້ແຫຼະ ແລ້ວກໍໃສ່ນ້ຳມັນເອົາ ນ້ຳມັນແອັດຊັງນີ້ແຫຼະ. ໂອ້ ມີແບ້ອີກ. ໂອ້ ຄັກເນາະ ຊົງຜົມເຈົ້າເນາະ ຄັກເອີຍ ອັນນີ້. ໂອ້ ແບ້ຜູ້ບ່າວ ພີ່ນ້ອງ ຜູ້ບ່າວຄືຊິມັກຫຼາຍຂະໜາດລະແບບນີ້. ຜູ້ສາວ ຄັກເນາະ. ຄັກ. ໂອ້ ຜູ້ ໝູນ້ອຍ ໝູນ້ອຍ ໝູລາຍ ລາຍຄືປ່າ ລາຍຄືໝູປ່າເລີຍຜູ້. ນີ້ໆ ມັນລາຍຄືໝູປ່າເລີຍນີ້ພີ່ນ້ອງ. ສີຂາວກໍມີເນາະ. ໂອ້ ເປັນຕາແພງອີ່ຫຼີຜູ້ ຜູ້ ໂອ້ ສອງແມ່ເນາະ ຄິດວ່າແມ່ດຽວ. ເບິ່ງ ມັນກຳລັງເຂົ້າໄປກິນນົມ. ດູດກິນນົມແມ່ແລ້ວ ຍາມນີ້ ໂອ້ ຍາມໜາວນີ້ ໝູນ້ອຍຫຼາຍພີ່ນ້ອງ ມັນຈະອອກຫຼາຍ. ໄລ່ຕາມຫຼັງ ໄລ່ນຳແມ່ແລ້ວພຸ້ນ. ລາຍມັນຄັກເນາະ ຄືໝູປ່າເລີຍ. ມັນມີແນວພັນນະນີ້ເນາະ. ລູກຊອດແບບອັນໝູປ່ານີ້. ລູກຊອດໝູປ່າບໍ່? ມັນເຂົ້າໄປປ່າແລ້ວມັນໄປຫາໝູປ່າບໍ່? ແຄມບ້ານນີ້ໄດ໋ ມັນຫາກິນໄດ໋. ໝູປ່າໄດ໋. ຕອນມາຫາກິນ ລູກຊອດໝູປ່າ. ລູກຊອດໝູປ່າມັນເນາະ. ແມ່ມັນກໍຄືກັນນີ້. ຄ້າຍໆໝູປ່າ ແມ່ມັນນີ້ກະ ແມ່ໝູນີ້. ມັນໄດ້ແນວພັນໝູປ່າພີ່ນ້ອງ ເພາະວ່າໝູປ່າມັນລົງມາໃກ້ໆນີ້ ມັນລົງມາໃກ້ໆນີ້ແຫຼະ ມັນຢ້ານມັນປະສົມພັນ ເກີດການປະສົມພັນນະ. ນີ້ແຫຼະຄັກ ຊອດນີ້ແຫຼະ. ເອົາ ໃຫ້ລູກກິນແດ່ ໃຫ້ລູກກິນນົມແດ່. ຢ່າລຸກ ຢ່າລຸກ ນອນລົງ ນອນລົງເລັວໆ. ລູກກໍຢາກກິນນົມ ແຕ່ມັນຢ້ານເຮົາພີ່ນ້ອງ ມັນເລີຍຍັງບໍ່ໃຫ້ກິນ. ໂອ້ ລູກສາວໄປທຳງານໝົດແລ້ວເນາະ ບ້ານນີ້ເນາະ. ບໍ່ມີແລ້ວພີ່ນ້ອງເອີຍ ບໍ່ມີຄົນຢູ່ແລ້ວ. ງຽບຄັກແທ້ ສຽງຕູ້ສຽງເທັບບໍ່ມີເລີຍບ້ານນີ້ ຄັກ. ເບິ່ງທາງນີ້ກຳລັງຊິໄປໃສທາງນີ້ ໄປໄຮ່ບໍ່? ໄປຮູດເຂົ້າບໍ່ທາງນີ້? ໄປໄຮ່ບໍ່? ນັ້ນແຫຼະ ດິ ບລູນັ້ນແຫຼະ. ຕັດເລີຍນີ້. ອັນນີ້ໄປໃສນີ້ ໄປໄຮ່ບໍ່? ໄປຮູດເຂົ້າ. ໂອ້ໂຫ ພີ່ນ້ອງ ອັນນີ້ຄືອຸປະກອນ ຄືເປົາກຽມໄປຮູດເຂົ້າ. ໄປກັບໃຜ? ໄປຫາລູກ. ໄປກັບລູກບໍ່? ໂອ້ ພີ່ນ້ອງ ໄປຮູດເຂົ້າບໍ່? ໄກບໍ່? ໄກໂອ້ຍ. ໂອ້ ພີ່ນ້ອງ ເຢິງເລີຍ. ໄປແລ້ວພີ່ນ້ອງ ເອົາແລ້ວ ໄຫ້ແລ້ວນະ ງຽມແລ້ວ. ໂຈແຈ ໂຈແຈໄປແລ້ວ. ຄັກເນາະ. ວິຖີຊີວິດຍາມເຊົ້າ ເສຍດາຍແຕ່ບໍ່ໄດ້ເຫັນສາວໆເນາະ ບໍ່ມີສາວໆແລ້ວ. ໄປໝົດແລ້ວ ມີຜູ້ສາວແລ້ວບາດນີ້. ໂອ້ ເອົາເປົາເດ້ນີ້ເນາະ. ເອົາເປົາຄືດຽວແລ້ວ ເຮັດ ໂອ້ ໄປ ເອົາໄປ ແລ້ວ ມືເພິ່ນສີຢູ່ພີ້ ເປົາໄປກ່ອນແລ້ວ. ອັນນັ້ນຄືຈຸດ ລູກສາວເພິ່ນໄປເຮັດວຽກຢູ່ບໍ່ເກືອ. ໄປບໍ່ເກືອເນາະ ລູກສາວເນາະ. ນາງອີ່ຫຍັງກໍ ສີນວນບໍ່? ໝູປ່າເລີຍນີ້ ງາມເລີຍ. ອໍ ນີ້ ໂອ້ ສັດອະລິກຣວງເລີຍນີ້ ອະລິກຣວງ. ໄປພີ່ນ້ອງ ໂທ້ ບັນຍາກາດຍາມເຊົ້າໆເນາະ ພາເອົາມາເກັບ ມາເບິ່ງພີ່ນ້ອງ ບ້ານເຈັດຫຼັງຄາເຮືອນເນາະ ເປັນບ້ານນ້ອຍໆ ນີ້ ສັງເກດວ່າບ້ານນີ້ນີ້ມີຄວາມງຽບສະຫງົບ ແລ້ວກໍສັດລ້ຽງເພິ່ນນີ້ຫຼາຍໆນະ ບໍ່ວ່າຈະເປັນໝູ ເຫັດ ເປັດ ໄກ່ ງົວ ຄວາຍ ມີຄົບໝົດເລີຍ. ເຂົາເຈົ້າຈະຕື່ນມາເກືອເປັດເກືອໄກ່ ໃນບັນຍາກາດຍາມເຊົ້ານີ້. ຫຼັງຈາກທີ່ເຈົ້າເກືອເປັດເກືອໄກ່ລຽບຮ້ອຍແລ້ວເນາະ ເຂົາເຈົ້າກໍຈະໄດ້ເດີນທາງໄປໄຮ່ໄປສວນເນາະ ເພື່ອຈະໄປຮູດເຂົ້າ ລະດູການເກັບກ່ຽວມາເຖິງແລ້ວເນາະ. ມັນງຽບສະຫງົບ ມັນໄຮ້ມົນລະພິດ ແລະກະໄດ້ດູດດື່ມຄວາມເປັນທຳມະຊາດທີ່ສວຍສົດງົດງາມຂອງໝູ່ບ້ານນີ້ນະ. ໂອ້ ກຳລັງຍ່າງຕາມທາງ ເພື່ອຈະໄປກ່ຽວເຂົ້າກ່ຽວນ້ຳ ຮູດເຂົ້າຮູດນ້ຳ. ອັນນີ້ຕົ້ນອັນນັ້ນເດ້ນີ້ ອັນນີ້ກໍຄືຕົ້ນໄມ້ດູ່ລາຍ ໄມ້ດູ່ລາຍມັນເຂົາເຈົ້າປູກເອງຕົວນີ້ເນາະ ເປັນໄມ້ດູ່ທີ່ເຂົາເຈົ້າປູກເອງຂຶ້ນມາເລີຍ. ໂອ້ ໝາເຂົາເຈົ້າກໍແບບໝາດຳປຶດເລີຍໝົດສອງເນາະ ດຳປອດເລີຍໝາສອງໂຕນີ້ ສີດຳຄັກ. ລົງໄປທາງດ້ານລຸ່ມນີ້ຈະເປັນແມ່ນ້ຳລຳທານທີ່ເຂົາເຈົ້າຊົມໃຊ້ໄວ້ອາບນ້ຳ ໄວ້ຕັກຂຶ້ນໄປຊົມໃຊ້ເນາະ ຕ່າງໆ ຫຼືວ່າເຮົາເອີ້ນວ່າຫ້ວຍກອກ ອັນນີ້ນະ ຫ້ວຍກອກ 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 ປະມານນີ້ແຫຼະພີ່ນ້ອງ. ນີ້ ສາຍນ້ຳທີ່ເຮົາເຄີຍມາຖ່າຍນ້ອງດາລີ ນ້ອງສາວຈັນ ສາວຫຍັງນີ້ແຫຼະ ປະມານນີ້ແຫຼະ ທີ່ເຂົາເຈົ້າພາກັນມາອາບນ້ຳ ຫຼືວ່າໃຊ້ຊີວິດຢູ່ທ່າມກາງສາຍນ້ຳທີ່ຂຽວງາມເນາະ. ຫາໃສ່ເບັດໃສ່ມອງ ຫຼືວ່າກາງຄືນກໍໄປຫາກ້ານຂຽດຕາໂອດເນາະ ຢາກກິນໜູກິນຫຍັງກໍໄປໃສ່ຕາມພູຕາມຜາ ພໍໄດ້ຢູ່ໄດ້ກິນ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ ໂດຍອາໄສທຳມະຊາດເປັນຫຼັກໃນການທຳມາຫາກິນ. ນີ້ ໂອ້ ຄັກໆໆ ບັນຍາກາດນີ້ເນາະ. ໂອ້ ມີໝາອີກສອງໂຕ. ເອົາ ດຽວເກັບເອົາບັນຍາກາດ ຖ່າຍຮູບໄວ້ກ່ອນພີ່ນ້ອງເອີຍ. ມັນຈະມີໝູໂຕໜຶ່ງເຂົ້າມາເນາະ ໝູເປັນ 10 20 ໂຕ ເພິ່ນຈະຈື່ໝູເຈົ້າຂອງ ເພິ່ນຈະມາໄລ່ອອກຈາກຄອກ. ປ່ອຍໝູບໍ່? ບໍ່ໄດ້ປ່ອຍບໍ່? ໂອ້ ອັດເດ້ເນາະ ມັນຈື່ເຈົ້າຂອງດີເດ້. ໂອ້ ເລີ່ມປ່ອຍອອກມາແລ້ວພີ່ນ້ອງ. ມັນໄລ່ຕາມເຈົ້າຂອງເລີຍບັດນີ້. ຄັກພີ່ນ້ອງ ເປັນແພຫຍາບໆ ສະແດງວ່າເຈົ້າຂອງເຮືອນຫຼັງນີ້ ຫຼືວ່າທຸກຫຼັງຢູ່ໃນນີ້ ບ້ານໃດມີສັດລ້ຽງຫຼາຍ ສະແດງເຖິງຄວາມດຸ ຄວາມໝັ່ນ ຄວາມຂະຫຍັນພຽນເນາະ. ເບິ່ງໝູນີ້ຈັກໂຕພີ່ນ້ອງ ຫຼາຍໆເລີຍ. ພວກທີ່ມັນນຳເຈົ້າຂອງມາ ເພິ່ນຈະປ່ອຍເນາະ. ມັນແອບຄືແອບພໍ່ແອບແມ່ນີ້ແຫຼະ. ໂຕນີ້ມັນກໍຊົນເຮົາອີກນະ. ໂອ້ໂຫ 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 ມັນຢາກຄິດເຮົາອີກເດ້. ຄັກອີ່ຫຼີເນາະ. ທາງນັ້ນຂຶ້ນຫຼັງໄກ່ລະ ໄກ່ຂຶ້ນຫຼັງໝູແລ້ວທາງນີ້ເນາະ. ວິຖີຊີວິດທີ່ຫາເບິ່ງຍາກເນາະ. ມັນຂຶ້ນເກັບກິນເຂົ້າກາກອີ່ຫຍັງຕ່າງໆ ທີ່ຢູ່ໃນຫຼັງໝູ. ມັນກໍນຳເຮົາມາ ມັນຄິດວ່າເຮົາເປັນເຈົ້າຂອງ. ຄັກເນາະ ເຮົາໄດ້ມາເຫັນຈັ່ງຊີ້ແລ້ວ ເຮົາກໍເກີດຄວາມປະທັບໃຈ ຫຼືວ່າມີຄວາມສຸກຢ່າງບອກບໍ່ຖືກ. ມັນຄິດວ່າເຮົາເປັນເຈົ້າຂອງ ມັນກໍນຳເຮົາມາ ມັນຄິດວ່າເຮົາຊິເກືອອາຫານ. ອັນນີ້ຈະເປັນທາງເທິງເປັນຄອກໄກ່ ທາງລຸ່ມເປັນຄອກໝູ ພີ່ນ້ອງເອີຍ. ບັນຍາກາດຄັກໆງາມໆ ທີ່ເກັບເອົາມາຝາກມາຕ້ອນທ່ານຜູ້ຊົມນີ້ ບັນຍາກາດດີ. ດຽວຈະພາທ່ານຜູ້ຊົມໄປເບິ່ງເຮືອນຫຼັງນີ້ພີ່ນ້ອງ. ເຮືອນຫຼັງນີ້ເປັນເຮືອນທີ່ເຮັດຈາກວັດຖຸດິບທີ່ຫາຈາກທຳມະຊາດ ກໍຄືໃບຕອງຄໍ ຫຼືວ່າໃບໄມ້ພຸງໄມ້ພາງ ອີ່ຫຍັງຕ່າງໆ ນະເນາະທ່ານຜູ້ຊົມ ທີ່ເຂົາເຈົ້າເອົາມາສ້າງເຮືອນຫຼັງນີ້ ຈະຢູ່ທ່າມກາງທຳມະຊາດ ທ່າມກາງຂຸນເຂົາ. ເຮືອນແຕ່ລະຫຼັງຈະຢູ່ທາງດ້ານໃນໝົດ ແຕ່ວ່າເດັ່ນທີ່ເຮືອນຫຼັງນີ້ຈະຍ້າຍມາຢູ່ທາງດ້ານນອກ ຫຼືມາປຸກຢູ່ພີ້ພີ່ນ້ອງ. ເຮົາຕ້ອງຄ່ອຍຍ່າງເນາະ ຢ້ານຢຽບກັບລະເບີດ. ມີໝູໄດ໋ຢູ່ນີ້ນະ. ໂອ້ ໝູເຫັດເປັດໄກ່ຫຼາຍໆ. ນີ້ ເຮືອນຫຼັງນີ້ແມ່ນບໍ່ມີຄົນຢູ່ແລ້ວເດີພີ່ນ້ອງເນາະ. ເປັນເຮືອນທີ່ຕັ້ງຢູ່ກາງປ່າກາງດົງ. ແຕ່ກ່ອນເຂົາເຈົ້າເຮັດສວນທາງລຸ່ມນະ ເພາະວ່າເຂົາເຈົ້າຍ້າຍມາຢູ່ນີ້ເນາະ. ເປັນເຮືອນທີ່ມຸງໃບຕອງຄໍ ຣີໄຊເຄິນເປັນໃບຕອງຄໍ. ຕາມການສອບຖາມກໍຄືເຂົາເຈົ້າຍ້າຍຍ້ອນວ່າເຂົາເຈົ້າບໍ່ສະບາຍເນາະ ຫຼືວ່າຄືຊິແມ່ນໄປປົວ ຫຼືວ່າອີ່ຫຍັງຕ່າງໆ ເຮົາກໍບໍ່ຮູ້ເນາະ. ແລ້ວກໍກາຍເປັນເຮືອນຮ້າງໆ ຖ້າເຮົາທຽບໃສ່ຢູ່ໃນເມືອງ ເຮືອນຫຼັງນີ້ນີ້ຈະເປັນເຮືອນທີ່ໄດ້ຮັບຄວາມນິຍົມ ກໍຄືຈະມີຄົນໄປພັກໄປເຊົ່າ ໂດຍສະເພາະແມ່ນຕ່າງປະເທດພີ່ນ້ອງ ເຂົາເຈົ້າຈະມັກເຮືອນຊົງເກົ່າດັ້ງເດີມເພິ່ນຈັ່ງຊີ້ ທີ່ມຸງໃບຕອງຄໍເນາະ ແລ້ວກໍມີຝາກະແຕະ ຝາໄມ້ເຮ້ຍ ແລ້ວກໍໄມ້ສັບຟາກຄືຈັ່ງຊີ້ເນາະ. ອັນນີ້ຄືສິ່ງທີ່ເຮົາຄວນອະນຸລັກຮັກສາໄວ້ ຮີດເກົ່າຄອງເດີມເນາະ. ແນມໄປເຮົາຈະເຫັນທຳມະຊາດທີ່ສວຍງາມເນາະ. ຖ້າເຮົາຍໍໄປຕັ້ງໄປປຸກໄວ້ຢູ່ແບບແຫຼ່ງທ່ອງທ່ຽວທາງດ້ານທຳມະຊາດເນາະ ບໍ່ວ່າຈະເປັນວັງວຽງບໍ ເມືອງເຟືອງບໍເນາະ ໂດຍທີ່ເຮົາເອົາໄມ້ ຫຼືວ່າເອົາວັດຖຸດິບຈາກທຳມະຊາດນີ້ມາສ້າງກໍ່ເປັນເຮືອນຄືຈັ່ງຊີ້ນີ້ ບ່າວຕຸກຄິດວ່າໄດ້ຮັບຄ່ານິຍົມ ຫຼືວ່າຕ່າງປະເທດນັກທ່ອງທ່ຽວເຂົ້າໄປ ສາມາດດຶງດູດນັກທ່ອງທ່ຽວໄດ້ດີເລີຍລະເນາະ ສຳລັບເຮືອນແບບນີ້ເນາະທ່ານຜູ້ຊົມເນາະ. ໂອເຄທ່ານຜູ້ຊົມເນາະ ສຳລັບໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ວ່າ ຖ້າເຮົາຕັ້ງໃຈເດີນທາງມາເພື່ອຈະເດີນທາງໄປບ້ານຫ້ວຍແຫ້ ແຕ່ໃນລະຫວ່າງເສັ້ນທາງການເດີນທາງ ມື້ຄືນນີ້ແມ່ນເຮົາພາກັນມານອນຢູ່ນີ້ ເສັ້ນທາງການເດີນທາງໃນຊ່ວງໄລຍະຝົນເນາະ ທີ່ຈະມາຮອດໝູ່ບ້ານດັ່ງກ່າວນີ້ແມ່ນບໍ່ທຳມະດາ ເພາະວ່າເຮົາຕ້ອງໄດ້ບຸກປ່າຝ່າດົງ ແລ້ວກະລຸຍນ້ຳຂ້າມຫ້ວຍ. ແຕ່ວ່າມື້ຄືນນີ້ແມ່ນມັນມືດ ແຕ່ເຮົາບໍ່ໄດ້ຖ່າຍໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຖືວ່າບໍ່ຜິດຫວັງທ່ານຜູ້ຊົມ ມາທີ່ໝູ່ບ້ານແຫ່ງນີ້ກໍຄືມີຊື່ວ່າບ້ານວັງພາງເນາະ ຂຶ້ນກັບເມືອງບົວລະພາ ແຂວງຄຳມ່ວນ ເຊິ່ງເປັນຊົນເຜົ່າບຣູ ມີທັງໝົດເຈັດຫຼັງຄາເຮືອນ ບໍ່ມີສາສະໜາເນາະ ກໍຄືນັບຖືຜີ ກໍຄືຜີພໍ່ຜີແມ່ ຜີປູ່ຜີຍ່າຂອງເຂົາເຈົ້າ. ບັນຍາກາດຍາມເຊົ້າເນາະ ບ່າວຕຸກ ແລະກະອ້າຍສີຫອມນີ້ໄດ້ພາທ່ານຜູ້ຊົມເກັບເອົາຮູບພາບບັນຍາກາດ ສຶກສາຮຽນຮູ້ວິຖີຊີວິດເນາະ ຍາມເຊົ້າໆ ຕື່ນເຊົ້າມາແມ່ນເຂົາເຈົ້າຈະຕ້ອງໜຶ້ງເຂົ້າ ຫຼັງຈາກໜຶ້ງເຂົ້າແລ້ວກໍຈະພາກັນລົງໄປຕຳເຂົ້າ ແລ້ວກະຕັກນ້ຳ ເກືອໝູ ເກືອເປັດ ເກືອໄກ່ ສັດລ້ຽງຂອງເຂົາເຈົ້ານັ້ນເນາະ. ຫຼັງຈາກເສັດສິ້ນລຽບຮ້ອຍແລ້ວ ເຂົາເຈົ້າຈຶ່ງໄດ້ຫໍ່ເຂົ້າຫໍ່ນ້ຳ ແລ້ວເຂົາເຈົ້າກໍຈະພາກັນພຸ້ນລະ ອອກໄປໄຮ່ໄປນາໄປສວນ ເພື່ອໄປເກັບກ່ຽວຜົນຜະລິດຜົນລະປູກ ນັ້ນກໍຄືໄປຮູດເຂົ້າ ເຖິງລະດູການເກັບກ່ຽວຂອງເຂົາເຈົ້າໃນບັນຍາກາດຍາມນີ້ເນາະ. ໃນບັນຍາກາດຍາມຕອນທ່ຽງໆ ກໍຈະບໍ່ມີຜູ້ຄົນອາໄສຢູ່ ເນື່ອງຈາກວ່າເຂົາເຈົ້າຈະພາກັນໄປເຮັດວຽກເຮັດງານໝົດ ກໍມີແຕ່ລູກແຕ່ຫຼານ ຫຼືວ່າຜູ້ເຖົ້າຜູ້ແກ່ທີ່ໄປບໍ່ໄດ້ເນາະ. ຍົກຕົວຢ່າງວ່າຜູ້ເຖົ້າກໍເອົາຫຼານເນາະ ຫຼືວ່າຜູ້ເປັນເອື້ອຍເປັນອ້າຍ ຖ້າມີຫຼາຍຄົນກໍຈະມີແບ່ງກັນໄປເຮັດໄຮ່ເຮັດສວນແດ່ ແລະບາງຄົນກໍຈະເອົານ້ອງເນາະ ຫຼືວ່າເຮັດວຽກຖ້າຢູ່ເຮືອນຢູ່ຊານ ຕົວຢ່າງວ່າໜຶ້ງເຂົ້າຕັກນ້ຳອີ່ຫຍັງຕ່າງໆເນາະ. ສິ່ງລວມໆທີ່ເວົ້າມານີ້ກໍລ້ວນແລ້ວແຕ່ເປັນວິຖີຊີວິດທີ່ເຂົາເຈົ້າຢູ່ທຳມະຊາດ ຫຼືວ່າອາໄສທຳມະຊາດເປັນຫຼັກເນາະ. ໃນນີ້ຕົວຢ່າງວ່າຢາກກິນປູກິນປາກໍລົງຫ້ວຍໃກ້ໆນີ້ ມີຫ້ວຍກອກຢູ່ໃກ້ໆນີ້ເນາະ ເຊິ່ງເປັນແມ່ນ້ຳໄຫຼຜ່ານ ເຊິ່ງວ່າຊົນເຜົ່າບຣູ ບໍ່ວ່າຈະເປັນມັງກອງ ຕະໂອ້ຍ ກະຕູກະຕ່າງ ຈະອາໄສແມ່ນ້ຳເປັນຫຼັກ. ຍົກຕົວຢ່າງຄືທາງເມືອງນອງ ກໍອາໄສສາຍແມ່ນ້ຳເຊລະນອງເປັນຫຼັກ. ຖ້າຍົກຕົວຢ່າງວ່າເມືອງເຊໂປນ ກໍອາໄສແມ່ນ້ຳເຊໂປນ ຫຼືວ່າອາໄສແມ່ນ້ຳນ້ອຍໆທີ່ຢູ່ຕາມທຳມະຊາດນີ້ເນາະ ກໍຄືຈະອາໄສແມ່ນ້ຳນີ້ເປັນຫຼັກເລີຍ. ເພາະວ່າໝູ່ບ້ານນີ້ ຫຼືວ່າຊາວບ້ານຢູ່ໃນເຂດນີ້ແມ່ນທີ່ອາໄສແມ່ນ້ຳເປັນຫຼັກ ນັ້ນກໍຄືບໍ່ວ່າຈະເປັນໃຊ້ອາບ ໃຊ້ດື່ມ ໃຊ້ກິນເນາະ ໃນຕັ້ງແຕ່ພຸ້ນແຫຼະ ພໍ່ແມ່ປູ່ຍ່າຕາຍາຍ ຈົນມາເຖິງບັນພະບຸລຸດ ຈົນມາຮອດປັດຈຸບັນນີ້ກໍຄືລູກຫຼານເຫຼນຫຼອດເນາະ ເຂົາເຈົ້າຍັງນຳໃຊ້ ຫຼືວ່າຍັງມີວິຖີຊີວິດແບບດັ້ງເດີມຄືເກົ່າ. ພິເສດເນາະ ໝູ່ບ້ານແຫ່ງນີ້ນີ້ ເຂົາເຈົ້າຈະລ້ຽງເປັດ ລ້ຽງໄກ່ ລ້ຽງໝູເນາະ ລ້ຽງງົວ ລ້ຽງຄວາຍເນາະ ກະກຽມໄວ້ເພື່ອຮີດຄອງປະເພນີ ໂດຍທີ່ເຂົາເຈົ້າບໍ່ໄດ້ລ້ຽງຂາຍເນາະ ເຂົາເຈົ້າຈະເອົາມາເຍົາ. ຍົກຕົວຢ່າງວ່າຄືໃນກໍລະນີທີ່ວ່າເຈັບເປັນເອັນອຸ່ນອີ່ຫຍັງຕ່າງໆ ເຂົາເຈົ້າຈະຍັງຮັກສາຮີດເກົ່າຄອງເດີມເນາະ ຍັງໃຊ້ໃນການເຍົາຢູ່ ໃຊ້ໝໍຜີໝໍຫຍັງຕ່າງໆເນາະ. ຖ້າສົມມຸດວ່າຮີດຄອງທຳມະດາກໍເປັນເປັດເນາະ ເປັນໝູ ເປັນໄກ່ ຖ້າວ່າໜັກແທ້ກໍໝູ ຫຼືວ່າງົວ ຫຼືວ່າຄວາຍ. ອັນນັ້ນຄືຈາລີດຮີດຄອງປະເພນີ ແມ່ນເຂົາເຈົ້າລ້ຽງຂຶ້ນມາ ບໍ່ແມ່ນວ່າລ້ຽງຄືເປັນເສດຖະກິດຄືໃນເມືອງ ແມ່ນເຂົາເຈົ້າລ້ຽງມາເພື່ອຈຸນເຈືອຄອບຄົວ ແລ້ວກໍລ້ຽງເພື່ອເປັນການສ້າງພິທີກຳຕ່າງໆໃນຊົນນະບົດຂອງເຂົາເຈົ້າເນາະ. ໂອເຄທ່ານຜູ້ຊົມເນາະ ກໍບໍ່ເວົ້າຫຼາຍຢາຍຫ່າງ. ສຳລັບຄລິບວິດີໂອນີ້ກໍເປັນຄລິບທີ່ບ່າວຕຸກມາເກັບເອົາຮູບພາບບັນຍາກາດ ແລ້ວກໍສຶກສາຮຽນຮູ້ວິຖີຊີວິດຂອງຄົນລາວຢູ່ໃນເຂດຊົນນະບົດ ໂດຍສະເພາະທາງບ້ານວັງພາງ ເມືອງບົວລະພາ ແຂວງຄຳມ່ວນ. ອາດຈະແບ່ງປັນຄວາມສຸກກັບທ່ານຜູ້ຊົມ ຫຼືວ່າຄວາມຮູ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ໜ້ອຍກໍຫຼາຍ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.